ແລະ ນີ້ຄື EP 5 ຄົນທີສາມຄືຄົນທີ່ເຈົ້າຄວນໄປສູ່ບໍ່? ຖ້າຄົນຮັກຂອງເຈົ້ານອກໃຈ ແລ້ວພົບວ່າມີຄົນທີສາມເຂົ້າມາ, ຢ່າຟ້າວຖາມວ່າ ຂ້ອຍຈະເອົາຊະນະລາວແນວໃດ? ເພາະເຈົ້າກຳລັງອາດສູ້ຜິດຄົນ. ເມເອງຮູ້ດີວ່າ ເວລາມີຄົນທີສາມ, ຄວາມຮູ້ສຶກຫຼາຍຢ່າງຈະເກີດຂຶ້ນ, ຄວາມອິດສາ, ຄວາມກຽດຊັງ, ຄວາມຮູ້ສຶກວ່າຕົນເອງແພ້. ບາງຄົນອາດຈະເລີ່ມຖາມຕົນເອງວ່າ ດີກວ່າຂ້ອຍບ່ອນໃດ? ຂ້ອຍບໍ່ງາມພໍບໍ? ແຕ່ຢຸດກ່ອນ, ການທີ່ເຂົານອກໃຈບໍ່ໄດ້ເປັນຫຼັກຖານວ່າຄົນທີສາມດີກວ່າເຈົ້າ. ໜຶ່ງ, ເຈົ້າບໍ່ໄດ້ແພ້ຄົນທີສາມ. ຟັງປະໂຫຍກນີ້ໃຫ້ດີ. ການນອກໃຈບໍ່ແມ່ນການແຂ່ງຂັນ. ບໍ່ມີຖ້ວຍລາງວັນ, ບໍ່ມີຄົນຊະນະ ແລະ ການທີ່ເຂົາເລືອກໄປຫາຄົນອື່ນ ບໍ່ໄດ້ໝາຍຄວາມວ່າຄົນນັ້ນມີຄຸນຄ່າຫຼາຍກວ່າເຈົ້າ. ມັນບອກຫຼາຍກວ່າກ່ຽວກັບການຕັດສິນໃຈ ແລະ ຂອບເຂດຂອງຄົນຮັກເຈົ້າເອງ. ສອງ, ຄົນທີ່ເຈົ້າຄວນຖາມນັ້ນກໍຄືຄົນຮັກຂອງເຈົ້າເອງ. ລອງປ່ຽນຄຳຖາມ, ແທນທີ່ຈະຖາມວ່າຄົນນັ້ນເປັນໃຜ, ລາວງາມກວ່າຂ້ອຍບໍ? ລາວດີກວ່າຂ້ອຍບ່ອນໃດ? ໃຫ້ຖາມຄຳຖາມທີ່ສຳຄັນກວ່າ ເຊັ່ນວ່າ ເຈົ້າເລືອກເຮັດສິ່ງນີ້ໄດ້ແນວໃດ? ເຈົ້າຮູ້ບໍ່ວ່າສິ່ງນີ້ກຳລັງຈະທຳຮ້າຍຂ້ອຍ? ແລະ ຕອນນີ້ເຈົ້າຈະຮັບຜິດຊອບກັບມັນແນວໃດ? ນີ້ຄືຄຳຖາມທີ່ຈະພາເຈົ້າກັບມາຫາບັນຫາທີ່ແທ້ຈິງ. ສາມ, ຢ່າພະຍາຍາມປ່ຽນຕົນເອງເພື່ອແຂ່ງກັບຄົນທີສາມ. ບາງຄົນຜົວຫຼືເມຍນອກໃຈ ຈະເລີ່ມຄິດວ່າ ຂ້ອຍຕ້ອງງາມກວ່າລາວ, ຂ້ອຍຕ້ອງຜອມລົງ, ຂ້ອຍຕ້ອງແຕ່ງຕົວໃຫ້ດີກວ່າ, ຂ້ອຍຕ້ອງດູແລເຂົາໃຫ້ຫຼາຍກວ່າເກົ່າບໍ? ຖ້າເຈົ້າຢາກປ່ຽນ, ປ່ຽນເພື່ອຕົວເຈົ້າເອງ, ບໍ່ແມ່ນປ່ຽນເພື່ອໃຫ້ໃຜເລືອກເຈົ້າ. ແຕ່ມີຈຸດໜຶ່ງທີ່ຕ້ອງແຍກໃຫ້ອອກ. ການບອກວ່າຢ່າໂທດຄົນທີສາມ ບໍ່ໄດ້ໝາຍຄວາມວ່າຄົນທີສາມບໍ່ມີສ່ວນຜິດ. ຄົນທີສາມຮູ້ວ່າຄົນນັ້ນມີຄູ່ຢູ່ແລ້ວ, ແລ້ວຍັງເລືອກເຂົ້າມາ. ນັ້ນກໍເປັນພຶດຕິກຳທີ່ລາວຕ້ອງຮັບຜິດຊອບ. ແຕ່ສຳລັບເຈົ້າ, ຄຳຖາມທີ່ກຳນົດຄວາມສຳພັນ ຄືການຕັດສິນໃຈຂອງຄົນຮັກເຈົ້າ. ສິ່ງທີ່ຢາກໃຫ້ຈື່ໃນມື້ນີ້, ຢ່າເອົາຄຸນຄ່າຂອງຕົນເອງໄປວັດກັບຄົນທີສາມ. ເຈົ້າບໍ່ຈຳເປັນຕ້ອງງາມກວ່າ, ບໍ່ຈຳເປັນຕ້ອງດີກວ່າ, ບໍ່ຈຳເປັນຕ້ອງແຂ່ງກັບໃຜ. ຄົນທີ່ເຈົ້າຄວນມາເລືອກໃນມື້ນີ້ຄືຕົວເຈົ້າເອງ. ແລະ ຖ້າຄົນຮັກບອກວ່າ ຂ້ອຍຈະຕັດຄົນນັ້ນ, ຢ່າຟ້າວດີໃຈ, ເພາະການຕັດຄົນທີສາມອອກຄືພຽງກ້າວທຳອິດ. ຄຳຖາມທີ່ຍາກກວ່າຄື ເຂົາຈະສ້າງຄວາມໄວ້ໃຈກັບຄືນແນວໃດ? ນັ້ນຄື EP 6 ຖ້າເຈົ້າຢາກຢູ່ຕໍ່, ຈະຢູ່ຕໍ່ແນວໃດ ໂດຍທີ່ບໍ່ເສຍຕົວເອງ? ກົດຕິດຕາມໄວ້ ແລ້ວເຮົາຄ່ອຍໄປຕໍ່ນຳກັນ.